ເກັງເກຍເຊລາໂຕ້ ລາຄາ 100 ປາຍ ເກຍໂອໂຕ້ ຄັນນີ້ເປັນປີ 2011 ເນາະ ຕາ LED ອອບຊັນເຕັມເນາະ. ດຽວພາທຸກທ່ານໄປຮັບຊົມທາງໃນກັນເດີ. ສະບາຍດີທຸກທ່ານ, ມື້ນີ້ທັງຊ່ອງເຮົາເອງ ເຈເອັນ ລາຄາລົດດາວ ຄັບເຈເອັນ ຜູ້ຣີວິວ ໂຈນັດ ສອນ. ມື້ນີ້ມີລົດເຂົ້າມາໃໝ່ເດີ ເປັນລົດເກັງເກຍເຊລາໂຕ້ ປີ 2011 ນຳໃຊ້ 12 ອອບຊັນເຕັມ ເກຍໂອໂຕ້ເນາະ ສີດຳເຫຼື້ອມງາມໆ ຂອບຕາເລດເນາະ ສວຍໆ ໃສ່ໃຫ້ ປະຢັດນ້ຳມັນເນາະ ຈັກ 1600 ລຸ້ນນີ້ໃຊ້ດີ ເຂົານິຍົມໃຊ້ນິຍົມຂີ່ເນາະ ສວຍໆ ຈັກດີ ແອເຢັນ ຊ່ວງລ່າງແໜ້ນເດີທ່ານເດີ. ເບິ່ງອ້ອມໄປນຳກັນ ສົດຜ່ອນເທີນໄດ້ເປັນເດືອນເປັນປີໄດ້. ລາຄາຄັນນີ້ຖືກຢູ່ 185 ລ້ານກີບເຈົ້າ. ມາເບິ່ງລົດຕົວຈິງກໍສາມາດໂອ້ລົມກັນໄດ້ ຕໍ່ລອງກັນໄດ້ ຕາ LED ເນາະ. ດຽວພາທຸກທ່ານໄປເບິ່ງທາງໃນກັນເລີຍ. ທາງໃນນີ້ງາມເນາະ ເປັນເບາະໜັງເດີເນາະ ເກຍໂອໂຕ້ ເລກໄມເນາະ ແລ່ນນ້ອຍໆ 90,000 ປາຍ. ມີປຸ່ມຄອນໂທລໃນພວງມາໄລ ມີຊິບພ້ອມເນາະ ປ່ຽນເບຣກລົງເບຣກຢູ່ນີ້ໄດ້ເນາະ. ອອບຊັນເຕັມຈະໃຫ້ມາແບບນີ້ເຈົ້າ ສວຍໆເລີຍ. ທາງຫຼັງກໍເຊັ່ນດຽວກັນ ງາມໆເນາະ ຫໍ່ເບາະໜັງ ເບາະ VIP ທັງຂ້າງ ແລ້ວກໍເພດານ VIP ໃຫ້ພ້ອມເນາະ ສວຍໆເລີຍ. ຕາບາໂລສວຍໆງາມໆເລີຍ ເບາະໜັງເນາະ ໄລ່ໄປບໍ່ມີໃຫ້ຕິເລີຍຄັນນີ້ ຂີ່ຄັກເນາະ ສີດຳເຫຼື້ອມ ລົດເດີມບໍ່ຕຳບໍ່ປີ້ນເດີທຸກທ່ານເດີຄັນ. ປຸ່ມຄອນໂທລໃນພວງມາໄລ ເກຍໂອໂຕ້ ສອງລະບົບ ທັງໂອໂຕ້ໄດ້ກັບປຸກໄດ້ເນາະ ຫົກສະປີດ. ນີແວ 1.1 ເນາະ ກໍຄື 2011 ນຳໃຊ້ 2012 ມິດອອກມິດອາກເດີມໆເນາະ ງາມ. ທາງຫຼັງກໍເດີມໆງາມໆ ມິດອອກມິດອາກເດີ ອອບຊັນເຕັມເດີທຸກທ່ານເດີ. ພັບແວ່ນໄດ້ ເວລາຈອດຕ່າງໆເນາະ ມີປຸ່ມພັບແວ່ນໃຫ້ພ້ອມເນາະ ມີຊິບພ້ອມ ຕົວນີ້ ປ່ຽນເບຣກ ຂຶ້ນເບຣກລົງເບຣກເນາະ ສະບາຍ. ໜ້າຈົກເນາະ ເດີມໆ ໄມ່ຕ້ອງງານ ຈັກດີ ແອເຢັນ ຊ່ວງດອກຊ່ວງລ່າງແໜ້ນເນາະ ເກຍປົກກະຕິທຸກຢ່າງ ມີໃຫ້ຄົບເລີຍ ແອເຢັນໆເນາະ ລຳໂພງດັງມ່ວນ. ໂອເຄ ມາຟັງສຽງຈັກເນາະ ຈັກກໍຖືວ່າຍັງນິ້ມດີຢູ່ເນາະ ປົກກະຕິ ມີໂລໂກ້ເກຍເນາະ ຄານນອກຄານໜ້າ ສະພາບເດີມ ບໍ່ຕຳບໍ່ປີ້ນທຸກຢ່າງເນາະ. ຂາຕາຕ່າງໆບໍ່ໄດ້ຫັກເນາະ ໂລໂກ້ເກຍພ້ອມແບບນີ້ ທາງໜ້າບໍ່ທັນແກະທັນມ້າງ ຈັກນິ້ມໆແໜ້ນໆເນາະ ຈັກ 1600 ຝາກະໂປງໃນສະພາບເດີມ ບໍ່ຕຳບໍ່ປີ້ນ ຮັບປະກັນໃຫ້ເລີຍຄັນນີ້ເນາະ ນິ້ມໆ. ຈະຝາກໄປຕື່ມທຸກທ່ານເດີ ກັບລົດເກຍເຊລາໂຕ້ ປີ 2011 ນຳໃຊ້ 12 ເກຍໂອໂຕ້ຄັນນີ້ເນາະ ອອບຊັນເຕັມ ຫາຍາກສຸດໆ ສົດຜ່ອນເທີນໄດ້ ເປັນເດືອນເປັນປີໄດ້ສະບາຍ ຜ່ອນເປັນກີບໄດ້ເນາະ. ລາຄາເຕັມຄັນນີ້ຖືກຢູ່ 185 ລ້ານກີບ. ມາເບິ່ງລົດຕົວຈິງກໍສາມາດໂອ້ລົມກັນໄດ້ ຕໍ່ລອງກັນໄດ້ເນາະ ໂທກ່ອນທຸກຄັ້ງ 9733679. ຝາກຕິດຕາມທຸກຊ່ອງທາງ ເຈເອັນ ລາຄາລົດດາວເຮົາເດີທຸກທ່ານເດີ ເພື່ອບໍ່ພາດຄວາມຮູ້ດີໆ ແລະ ການຣີວິວຕ່າງໆເນາະ. ຂໍຂອບໃຈທຸກທ່ານຫຼາຍໆເດີ.